ທີ່ລາວເຮົາມີພະລັງເຂັ້ມແຂງ, ເຮົາມີແສງເຍືອງທາງສະຫວ່າງໄສວ, ເຮົາມີພັກນຳພາສະຫຼາດສ່ອງໃສ, ເຮົາຈຶ່ງໄດ້ມີວັນນີ້. ສະຕິລາວເຮົາມີພະລັງລົ້ນເຫຼືອ, ເຮົາຢູ່ເໜືອຄວາມລ້າຫຼັງທາງປັນຍາ, ເຮົາຮຽນຮູ້ສູ້ເອົາທຸກວິຊາ. ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ມາພົບກັນໃນມື້ນີ້ ກໍຢູ່ໃນທ່າມກາງບັນຍາກາດຂອງການສະເຫຼີມສະຫຼອງວັນກຳມະກອນສາກົນ ຄົບຮອບ 139 ປີ, ວັນທີ 1 ພຶດສະພາ 1886 ຫາວັນທີ 1 ພຶດສະພາ 2025. ວັນກຳມະກອນສາກົນ ເປັນວັນທີ່ມີຄວາມໝາຍຄວາມສຳຄັນຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ທີ່ໄດ້ເຕົ້າໂຮມຄວາມສາມັກຄີ, ສະແດງກຳລັງ ແລະ ຮຽກຮ້ອງດ້ານເສດຖະກິດສັງຄົມ ເພື່ອປົກປ້ອງສິດ ແລະ ຜົນປະໂຫຍດຂອງຕົນ. ຄຽງຄູ່ກັນນີ້, ຫຼາຍພາກສ່ວນກໍພ້ອມສ້າງຜົນງານຂະບວນການສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ ແລະ ຄຳນັບຮັບຕ້ອນວັນສະຖາປະນາ ສປປ ລາວ ຄົບຮອບ 50 ປີ, ວັນຄ້າຍວັນເກີດທ່ານປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ການກະກຽມສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວ ຄົບຮອບ 70 ປີ. ພ້ອມດຽວກັນນີ້, ສະຫະພັນແມ່ຍິງລາວແຕ່ລະຂັ້ນ ພວມຂຸ້ນຂ້ຽວກະກຽມດຳເນີນກອງປະຊຸມໃຫຍ່ຂັ້ນຂອງຕົນໃຫ້ສຳເລັດ ເພື່ອກະກຽມໃຫ້ແກ່ການເປີດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໃນປີ 2025 ໄປພ້ອມກັບການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີຂອງສະຫະພັນແມ່ຍິງລາວ ແລະ ການຈັດຕັ້ງປະຕິບັດວາລະແຫ່ງຊາດ ທີ່ຢູ່ໃນຄວາມຮັບຜິດຊອບຂອງສະຫະພັນແມ່ຍິງລາວ ໃຫ້ສຳເລັດຕາມແຜນທີ່ວາງໄວ້. ທ່ານຜູ້ຊົມ, ລຳດັບຕໍ່ໄປຈະນຳສະເໜີຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ ເປັນຕົ້ນ ກອງປະຊຸມໃຫຍ່ຜູ້ແທນແມ່ຍິງນະຄອນຫຼວງວຽງຈັນຄັ້ງທີ 9, ກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວຄັ້ງທີ 8, ພິທີປາຖະກະຖາ ແລະ ສຳມະນາ ເນື່ອງໃນໂອກາດວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ ຄົບຮອບ 70 ປີ ແລະ ເປີດບ້ານແຂ່ງຂັນຊີບຸກຂອງຊາວໜຸ່ມສູນກາງສະຫະພັນແມ່ຍິງລາວ. ຕໍ່ໄປເຊີນທ່ານຮັບຊົມໄດ້ຕາມລຳດັບ. ກອງປະຊຸມໃຫຍ່ຜູ້ແທນແມ່ຍິງນະຄອນຫຼວງວຽງຈັນຄັ້ງທີ 9 ໄຂຂຶ້ນ ແລະ ອັດລົງໃນວັນທີ 25 ເມສາ 2025 ໂດຍການເປັນປະທານຂອງສະຫາຍນາງ ຫຼຽນຄຳ ວີລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມໂດຍສະຫາຍນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ສະຫາຍ ຖະໜອມ ທຳທອງ ຄະນະປະຈຳພັກ, ປະທານອົງການແນວລາວສ້າງຊາດນະຄອນຫຼວງວຽງຈັນ, ມີຕາງໜ້າອົງການຈັດຕັ້ງມະຫາຊົນ, ຄະນະພັກ, ແຂກຖືກເຊີນ, ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມລວມທັງໝົດ 144 ສະຫາຍ. ໃນວາລະກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງຮ່າງບົດລາຍງານການເມືອງທັງສອງພາກ ທີ່ຍົກໃຫ້ເຫັນຜົນງານພົ້ນເດັ່ນທີ່ສາມາດປະຕິບັດໄດ້ໃນໄລຍະຜ່ານມາ ແລະ ຈຸດອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ປັບປຸງແກ້ໄຂ, ພ້ອມທັງຮັບຮອງທິດທາງວຽກງານໃນ 5 ປີຕໍ່ໜ້າ 2025 ຫາ 2029 ໂດຍໄດ້ກຳນົດຫົກທິດທາງລວມ, 10 ຄາດໝາຍສູ້ຊົນ ແລະ ເຈັດວຽກງານແຕ່ລະດ້ານຂອງຄະນະສະຫະພັນແມ່ຍິງ. ໄລຍະຜ່ານມາ, ຄະນະສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດເປັນຫຼັກ, ເຕົ້າໂຮມຄວາມສາມັກຄີ, ຊຸກຍູ້ສະມາຊິກແມ່ຍິງອະນຸລັກຮັກສາ ແລະ ເສີມຂະຫຍາຍຄຸນລັກສະນະທີ່ເປັນມູນເຊື້ອຂອງແມ່ຍິງລາວບັນດາເຜົ່າ, ປຸກລະດົມສະມາຊິກສະຫະພັນແມ່ຍິງ ປະຕິບັດໜ້າທີ່ວຽກງານການເມືອງຂອງຕົນໃຫ້ມີຜົນສຳເລັດ, ສ້າງເງື່ອນໄຂໃຫ້ສະມາຊິກໄດ້ຮັບການພັດທະນາໃນທຸກດ້ານເວົ້າລວມ. ເວົ້າສະເພາະການເຄື່ອນໄຫວວຽກງານຂອງສະຫະພັນແມ່ຍິງນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ຂະຫຍາຍຕາໜ່າງໃຫ້ຄຳປຶກສາປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ ໃນຂອບເຂດທົ່ວປະເທດ, ໄດ້ຊຸກຍູ້ໃຫ້ເອື້ອຍນ້ອງແມ່ຍິງຫາລາຍໄດ້ດ້ວຍການເຮັດທຸລະກິດຂະໜາດນ້ອຍ, ສົ່ງເສີມຜະລິດຕະພັນກະສິກຳ, ຫັດຖະກຳ ແລະ ຜະລິດຕະພັນອື່ນໆ ໃຫ້ອອກສູ່ຕະຫຼາດຢ່າງກວ້າງຂວາງ. ສຳລັບການຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີ ຜ່ານການປະເມີນແຕ່ປີ 2021 ຫາ 2024 ສາມາດຄັດເລືອກໜ່ວຍສາມດີໄດ້ 169 ໜ່ວຍ, 666 ຮາກຖານ, 481 ບ້ານ, ເກົ້າເມືອງ. ບຸກຄົນສາມດີປະເພດ 1 ມີ 51,005 ສະຫາຍ, ບຸກຄົນສາມດີປະເພດ 2 ມີ 6,593 ສະຫາຍ. ພ້ອມກັນນັ້ນ, ຍັງໄດ້ມີການມອບໃບຍ້ອງຍໍໃຫ້ຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນຊຸດທີ 8 ທີ່ມີຜົນງານໃນການນຳພາຊີ້ນຳວຽກງານແມ່ຍິງໄລຍະ 5 ປີ. ຫຼັງຈາກນັ້ນ, ຜູ້ແທນສົມບູນໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງນະຄອນຫຼວງວຽງຈັນຊຸດໃໝ່ ຈຳນວນ 39 ສະຫາຍ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະພາບກັນ ເລືອກເອົາສະຫາຍນາງ ຫຼຽນຄຳ ວີລະພັນ ເປັນປະທານ, ສະຫາຍນາງ ວິໄລພອນ ແກ້ວໂພໄຊ ເປັນຮອງປະທານ ທັງເປັນປະທານກວດກາ, ສະຫາຍນາງ ໂຄຕາມິນ ພົງຍາລັກ ເປັນຮອງປະທານ, ສະຫາຍນາງ ສຸພາພອນ ພອນປະເສີດ ເປັນຮອງປະທານ, ສະຫາຍນາງ ເພັດນະຄອນ ສີນາມະວົງ ເປັນຮອງປະທານກວດກາ, ສະຫາຍນາງ ຄຳສີ ວົງວິໄລ ເປັນຮອງປະທານ, ສະຫາຍນາງ ສົມປອງ ສອນໃບຄຳ ເປັນຜູ້ຊ່ວຍປະທານກວດກາ. ພ້ອມດຽວກັນນີ້, ກອງປະຊຸມໄດ້ເລືອກເອົາຜູ້ແທນສົມບູນ ແລະ ສຳຮອງ ຈຳນວນ 14 ສະຫາຍເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9. ໂອກາດທີ່ມີຄວາມໝາຍສຳຄັນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການໂອ້ລົມຈາກສະຫາຍນາງ ອາລີ ວົງໜໍ່ບຸນທຳ ແລະ ສະຫາຍ ຖະໜອມ ທຳທອງ, ເຊິ່ງທັງສອງສະຫາຍໄດ້ເນັ້ນໜັກໃຫ້ຄະນະບໍລິຫານງານສະຫະພັນແມ່ຍິງຊຸດໃໝ່ ສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມການເມືອງແນວຄິດໃຫ້ສະມາຊິກ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງທາງດ້ານທັດສະນະ, ຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງແມ່ຍິງລາວ ໃຫ້ສົມກັບເປັນຕົວແທນໃນການຮັກສາມູນເຊື້ອຂອງແມ່ຍິງລາວບັນດາເຜົ່າ, ເອົາໃຈໃສ່ພັດທະນາຕົນເອງຢ່າງບໍ່ຢຸດຢັ້ງ, ຄົ້ນຄວ້າຊອກຮູ້ຮ່ຳຮຽນ, ຍົກລະດັບດ້ານວິຊາສະເພາະໃຫ້ສູງຂຶ້ນເລື້ອຍໆ, ຍົກສູງຄວາມຮັບຜິດຊອບ ແລະ ມີຄວາມຫ້າວຫັນໃນການປະຕິບັດໜ້າທີ່ວຽກງານທີ່ຖືກມອບໝາຍ. ພ້ອມກັນນັ້ນ, ຕ້ອງເຊີດຊູບົດບາດ ແລະ ຍົກສູງຄວາມສາມາດໃນການເຄື່ອນໄຫວປະຕິບັດໜ້າທີ່ວຽກງານ ແລະ ຍົກສູງຄວາມສາມາດໃນການເຄື່ອນໄຫວປະຕິບັດໜ້າທີ່ວຽກງານ ໃຫ້ສົມຄູ່ກັບແມ່ຍິງເປັນກຳລັງໝູນຄຽງບ່າຄຽງໄຫຼ່ກັບເພດຊາຍ, ປະກອບສ່ວນໃນທຸກຂົງເຂດວຽກງານ, ນຳພາການຈັດຕັ້ງສະຫະພັນແມ່ຍິງ ເຄື່ອນໄຫວຕາມກົດລະບຽບ ແລະ ກົດໝາຍວ່າດ້ວຍສະຫະພັນແມ່ຍິງລາວ, ນຳພາສືບຕໍ່ຈັດຕັ້ງປະຕິບັດຄຳຂວັນ ແລະ ຂໍ້ແຂ່ງຂັນສາມດີ, ຕິດແໜ້ນກັບຂະບວນການເຄື່ອນໄຫວວຽກງານວິຊາສະເພາະ ແລະ ຕິດພັນກັບໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ພ້ອມທັງນຳເອົາມະຕິກອງປະຊຸມໃຫຍ່ຄັ້ງນີ້ໄປເຜີຍແຜ່ ແລະ ຈັດຕັ້ງຜັນຂະຫຍາຍໃຫ້ມີຜົນສຳເລັດ. ໃນຕອນບ່າຍວັນທີ 28 ເມສາ 2025, ສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວ ຈັດກອງປະຊຸມເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວຄັ້ງທີ 8 ຂຶ້ນ. ໃຫ້ກຽດເຂົ້າຮ່ວມໂດຍທ່ານນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ມີຄະນະພັກ, ຄະນະປະທານ, ຄະນະບໍລິຫານງານສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວ, ຄະນະຮາກຖານ ພ້ອມດ້ວຍສະມາຊິກແມ່ຍິງ ບັນດາກົງຈັກຊ່ວຍວຽກສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວຄັ້ງທີ 8, ຜ່ານຂໍ້ຕົກລົງຮັບຮອງຄະນະບໍລິຫານງານສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວສະໄໝທີ 8, ຜ່ານຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວ, ແຜນດຳເນີນງານ, ຜ່ານແຜນແບ່ງຄວາມຮັບຜິດຊອບ ແລະ ແຜນພັດທະນາສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວ ທີ່ຮັບຮອງໃນກອງປະຊຸມໃຫຍ່ສະມາຊິກສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວຄັ້ງທີ 8 ເພື່ອໃຫ້ຜູ້ເຂົ້າຮ່ວມກໍຄືແຕ່ລະຮາກຖານ ກຳໄດ້ເນື້ອໃນສຳຄັນຂອງກອງປະຊຸມ, ເພື່ອພ້ອມກັນນຳໄປຈັດຕັ້ງຜັນຂະຫຍາຍໃຫ້ແທດເໝາະກັບພາກສ່ວນຕົນໃຫ້ມີຜົນສຳເລັດ. ໂອກາດທີ່ມີຄວາມໝາຍສຳຄັນນີ້, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ໃຫ້ກຽດໂອ້ລົມຕໍ່ກອງປະຊຸມ, ເຊິ່ງທ່ານໄດ້ເນັ້ນໃຫ້ຄະນະສະຫະພັນແມ່ຍິງສູນກາງສະຫະພັນແມ່ຍິງລາວ ສືບຕໍ່ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ຖັນແຖວສະມາຊິກສະຫະພັນແມ່ຍິງໃນຂອບເຂດຄວາມຮັບຜິດຊອບຂອງຕົນ, ເຕົ້າໂຮມຄວາມສາມັກຄີເປັນປຶກແຜ່ນ, ຮັກສາໄດ້ຮີດຄອງປະເພນີອັນດີງາມຂອງຊາດ ກໍຄືຂອງແມ່ຍິງລາວບັນດາເຜົ່າ, ພ້ອມກັນບຸກບືນພັດທະນາວຽກງານແມ່ຍິງໃຫ້ມີຄວາມກ້າວໜ້າຢ່າງບໍ່ຢຸດຢັ້ງ ແລະ ພ້ອມກັນຈັດຕັ້ງປະຕິບັດບັນດາມະຕິ ແລະ ແຜນງານຕ່າງໆທີ່ວາງໄວ້ ໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ວັນທີ 28 ເມສາ 2025, ຄະນະຊາວໜຸ່ມປະຊາຊົນປະຕິວັດລາວສູນກາງສະຫະພັນແມ່ຍິງລາວ ຈັດປາຖະກະຖາ ແລະ ສຳມະນາ ວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ເປີດບັ້ນແຂ່ງຂັນຊີບຸກ. ໃຫ້ກຽດປາຖະກະຖາໂດຍ ສະຫາຍ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເຂົ້າຮ່ວມໂດຍສະຫາຍນາງ ທຳມາ ເພັດວິໄຊ ຮອງເລຂາຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຄະນະໜ່ວຍພັກ, ເລຂາໜ່ວຍຊາວໜຸ່ມແຕ່ລະກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ, ພ້ອມດ້ວຍສະມາຊິກຊາວໜຸ່ມ ແລະ ພະນັກງານສູນກາງສະຫະພັນແມ່ຍິງລາວເຂົ້າຮ່ວມ. ໃນພິທີ, ສະຫາຍ ທອງລີ ສີສຸລິດ ໄດ້ຍົກໃຫ້ເຫັນຜົນງານການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຕໍ່ກັບວຽກງານຊາວໜຸ່ມ ໃນວີລະກຳຕໍ່ສູ້ກູ້ຊາດຍາດເອົາເອກະລາດຈາກສັດຕູຜູ້ຮຸກຮານທີ່ເຂົ້າມາຍາດເອົາດິນແດນຂອງຊາດລາວໃນຄັ້ງອະດີດ. ດ້ວຍການເສຍສະຫຼະຊີວິດເລືອດເນື້ອ, ເຫື່ອແຮງ ແລະ ສະຕິປັນຍາຂອງຕົນ, ປະກອບສ່ວນເຂົ້າໃນການແບກຫາບພາລະກຳປະຫວັດສາດຂອງຊາດ ກໍຄືຂອງຊາວໜຸ່ມລາວ ແລະ ພັກໄດ້ກຳນົດເອົາວັນທີ 14 ເມສາ 1955 ເປັນມື້ສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ, ໄດ້ຖືເອົາຊາວໜຸ່ມເປັນແຂນຂວາຂອງພັກ, ເປັນກະດູກສັນຫຼັງຂອງຊາດ, ເປັນກຳລັງປະຈັນບານໃນທຸກໆສະໜາມຮົບ, ເປັນຜູ້ທີ່ຍອມເສຍສະຫຼະໂດຍບໍ່ມີເງື່ອນໄຂໃດໆ ເພື່ອພາລະກິດໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ໃນໂອກາດດຽວກັນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການຂຶ້ນສຳມະນາໃນຫົວຂໍ້ ການນຳໃຊ້ສື່ອອນລາຍທີ່ປອດໄພ, ການແຕ່ງດອງກ່ອນໄວອັນຄວນ ແລະ ແຜນງານຮັກລູກໃຫ້ໃສ່ໃຈ. ຈາກນັ້ນກໍໄດ້ຮັບຟັງການຜ່ານບັນດາເອກະສານສຳຄັນເປັນຕົ້ນ ມະຕິກອງປະຊຸມໃຫຍ່ຊາວໜຸ່ມສູນກາງສະຫະພັນແມ່ຍິງລາວຄັ້ງທີ 13, ຂໍ້ຕົກລົງຮັບຮອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວສູນກາງສະຫະພັນແມ່ຍິງລາວສະໄໝທີ 13, ຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງຄະນະຊາວໜຸ່ມປະຊາຊົນປະຕິວັດລາວສູນກາງສະຫະພັນແມ່ຍິງລາວສະໄໝທີ 13, ແຜນດຳເນີນງານຂອງຄະນະຊາວໜຸ່ມປະຊາຊົນປະຕິວັດລາວສູນກາງສະຫະພັນແມ່ຍິງລາວສະໄໝທີ 13, ຂໍ້ຕົກລົງວ່າດ້ວຍການອະນຸມັດລາອອກຈາກສະມາຊິກຊາວໜຸ່ມ, ການເຜີຍແຜ່ ແລະ ແນະນຳກ່ຽວກັບການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກ. ຫຼັງຈາກນັ້ນ, ຕາງໜ້າໜ່ວຍຊາວໜຸ່ມແຕ່ລະພາກສ່ວນ ໄດ້ຂຶ້ນຈັບມືເປີດບັ້ນແຂ່ງຂັນຊີບຸກຂອງຊາວໜຸ່ມສູນກາງສະຫະພັນແມ່ຍິງລາວ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ການໃຊ້ຄວາມຮຸນແຮງຕໍ່ແມ່ຍິງບໍ່ແມ່ນບັນຫາເລັກນ້ອຍ, ແຕ່ເປັນສິ່ງທີ່ທຸກຄົນຄວນແກ້ໄຂ. ມັນແມ່ນບັນຫາຂອງສັງຄົມ, ບໍ່ແມ່ນບັນຫາຂອງບຸກຄົນ. ຮ່ວມແຮງຮ່ວມໃຈ ແກ້ໄຂທຸກຮູບແບບການໃຊ້ຄວາມຮຸນແຮງຕໍ່ແມ່ຍິງ. ຄວາມຮຸນແຮງຕໍ່ແມ່ຍິງສາມາດເກີດຂຶ້ນໄດ້ທຸກບ່ອນ, ທຸກເວລາ ແລະ ກັບທຸກໆຄົນໃນສັງຄົມ, ບໍ່ວ່າຈະເປັນຄົນຮັ່ງ, ຄົນທຸກ, ການສຶກສາສູງ ຫຼື ຕ່ຳ, ທຸກສາຂາວິຊາອາຊີບ. ຄວາມຮຸນແຮງຕໍ່ແມ່ຍິງມີສີ່ປະເພດດັ່ງນີ້: ຄວາມຮຸນແຮງຕໍ່ຮ່າງກາຍ, ຄວາມຮຸນແຮງຕໍ່ຈິດໃຈ, ຄວາມຮຸນແຮງທາງເພດ, ຄວາມຮຸນແຮງຕໍ່ຊັບສິນ ຫຼື ເສດຖະກິດ. ຖ້າທ່ານພົບເຫັນໃຜທີ່ຕ້ອງການຄວາມຊ່ວຍເຫຼືອ, ທ່ານສາມາດລາຍງານຕໍ່ບັນດາການຈັດຕັ້ງທີ່ກ່ຽວຂ້ອງ. ອີງຕາມມາດຕະຖານການດຳເນີນງານການປົກປ້ອງ ແລະ ການບໍລິການຊ່ວຍເຫຼືອທາງດ້ານສັງຄົມແກ່ແມ່ຍິງ ແລະ ເດັກຍິງທີ່ຖືກຄວາມຮຸນແຮງໃນ ສປປ ລາວ. ການປົກປ້ອງ ແລະ ການຊ່ວຍເຫຼືອອັນຈຳເປັນແກ່ຜູ້ຖືກເຄາະຮ້າຍປະກອບມີ ທ່ານສາມາດໂທຫາເບີໂທໃຫ້ຄຳປຶກສາຂອງສະຫະພັນແມ່ຍິງລາວ. ແລະ ສາຍດ່ວນສູນກາງສະຫະພັນແມ່ຍິງລາວ 1362. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ບໍ່ຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີອ້າຍເດີ. ຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້ຈາກທາງທີມງານ. ເມື່ອເວົ້າເຖິງການສ້າງເສດຖະກິດຄອບຄົວ, ສ່ວນຫຼາຍແລ້ວແມ່ນຂຶ້ນກັບທ່າແຮງ, ຄວາມສາມາດ, ພອນສະຫວັນ, ຄວາມດຸໝັ່ນ, ຄວາມອົດທົນຜ່ານຜ່າອຸປະສັກທີ່ຫຍຸ້ງຍາກ. ເຖິງຈະມີຕົ້ນທຶນໜ້ອຍກໍສາມາດປະສົບຜົນສຳເລັດ. ດັ່ງທ່ານນາງ ພອນທິບ ເພຍໄຊ ອາຍຸ 51 ປີ, ຢູ່ບ້ານໂພນສະໜາມ ເມືອງທ່າແຂກ ແຂວງຄຳມ່ວນ. ເພິ່ນເປັນຜູ້ໜຶ່ງທີ່ມີສີມືດີໃນການປຸງແຕ່ງອາຫານພື້ນບ້ານ, ໂດຍສະເພາະແມ່ນປະເພດແຈ່ວ. ດັ່ງນັ້ນເພິ່ນຈຶ່ງນຳໃຊ້ທ່າແຮງທີ່ມີໃນການສ້າງເສດຖະກິດຄອບຄົວ. ການຜະລິດແຈ່ວຂາຍເລີ່ມຕົ້ນແຕ່ປີ 2018 ຈົນເຖິງປັດຈຸບັນ, ມີຜະລິດຕະພັນແຈ່ວຈຳນວນເກົ້າຢ່າງຄື: ແຈ່ວປາແດກລົດຊາດດັ້ງເດີມ, ແຈ່ວປາແດກໝາກແຂ່ນ, ແຈ່ວປາແດກເຄື່ອງ, ແຈ່ວປາແດກດິບໃສ່ຕ່ອນ, ແຈ່ວປາແດກໃສ່ໜັງຄວາຍ, ແຈ່ວຈຸ່ມນ້ຳປາແດກໃສ່ໝາກນັດ, ແຈ່ວຊີ້ນດາດ, ແຈ່ວລູກຊີ້ນ ແລະ ແຈ່ວນ້ຳຜັກ. ສຳລັບລາຄາເລີ່ມຕົ້ນແມ່ນ 45,000 ກີບ. ຜະລິດຕະພັນດັ່ງກ່າວແມ່ນຈຳໜ່າຍພາຍໃນແຂວງ, ນະຄອນຫຼວງວຽງຈັນ, ຕ່າງແຂວງ ແລະ ຕ່າງປະເທດ. ການຜະລິດແຈ່ວຂາຍສາມາດສ້າງລາຍຮັບມາສູ່ຄອບຄົວ 18 ຫາ 19 ລ້ານກີບຕໍ່ເດືອນ. ຜ່ານການເຮັດທຸລະກິດມານີ້ກະ ຂໍ້ສະດວກສະບາຍກະມີຫຼາຍຢ່າງເນາະ, ເຮົາໄດ້ມີໂອກາດໄດ້ພົບປະໝູ່ຄູ່ໃໝ່ໃນສັງຄົມທຸລະກິດ, ເພາະວ່າໄດ້ໄປອອກບູດອອກງານຕ່າງໆ ຕາມເພິ່ນເຊີນ, ພາກລັດເພິ່ນເຊີນ ແລະ ເພິ່ນສະໜັບສະໜູນເນາະ, ໄປງານບູດນັ້ນບູດນີ້ ໄດ້ໄປເປີດບູດ ກະໄດ້ມີໝູ່ຄູ່ຫຼາຍຂຶ້ນ, ແລ້ວກະສິນຄ້າເຮົາຈະມີ ອຢ ລຽບຮ້ອຍແລ້ວ, ແລ້ວກະວັນເດືອນທີ່ຜະລິດກະມີຄົບລຽບຮ້ອຍແລ້ວເນາະ, ຢູ່ໃນກ່ອງນີ້ເລີຍ, ສາມາດເອົາຊື້ເປັນຂອງຕ້ອນຂອງຝາກໄປຕ່າງປະເທດ ຫຼືວ່າຢູ່ພາຍໃນແຂວງກະໄດ້. ແຮງງານຜະລິດດຽວນີ້ມີຄອບຄົວແດ່ ແລ້ວກະມີລູກນ້ອງຢູ່ສີ່ຄົນ, ສີ່ຄົນ ແລ້ວໂຕເອງ ແລ້ວກະລູກເປັນຫົກຄົນ. ວັດຖຸດິບບໍ່ຫຍຸ້ງຍາກ ເພາະວ່າເຮົາຊື້ຢູ່ພາຍໃນແຂວງ, ແຕ່ວ່າຄືໝາກຂ້ອງໝາກແຂ່ນເປັນຍາມເພິ່ນມີ ເຮົາກະຊື້ຕຸນໄວ້ເລີຍ. ຕ່າງແຕ່ວ່າເຮົາທຶນຊິມີຫຼາຍບໍ່ ຊື້ຕຸນກະບໍ່ມີຄວາມຫຍຸ້ງຍາກປານໃດ. ແລ້ວຍາມຝົນມັນກະແພງຂຶ້ນ, ແຕ່ວ່າເຮົາກະໃຊ້ໝາກເຜັດແຫ້ງ, ຍາມແລ້ງເຮົາກະຕາກໄວ້. ດຽວນີ້ເຮົາກະດີໃຈ, ແຕ່ວ່າດຽວນີ້ເພິ່ນກະມີພາກລັດເພິ່ນເຂົ້າມາຊ່ວຍເຫຼືອ, ຄືມີທຶນ SME ເພິ່ນເຂົ້າມາຊ່ວຍເຫຼືອເນາະ, ເຮົາຫາກະແລ່ນໄປ ຫາກະໄດ້ໃໝ່ໆນີ້. ຜ່ານມາ ແຕ່ເກົ່າຜ່ານມາແຫຼະ ໄດ້ໜ້ອຍເນາະ ກະເພີ່ມຂຶ້ນ. ດຽວນີ້ຕົກຢູ່ສະເລ່ຍເດືອນໜຶ່ງຕົກຢູ່ 18 ຫາ 19 ລ້ານກີບ, ແຕ່ວ່າ 2 ເດືອນຜ່ານມານີ້ຍັງບໍ່ໄດ້ສະຫຼຸບ, ແຕ່ວ່າຂາຍຫຼາຍຂຶ້ນ 18 ຫາ 19 ລ້ານແມ່ນບໍ່ຫຼຸດ ແລະ ປີໜຶ່ງກະຕົກຢູ່ 120 ຫຼື 130 ລ້ານ. ສຳລັບທິດທາງໃນການພັດທະນາໃນຕໍ່ໜ້າ ແມ່ນມີແຜນທີ່ຈະຜະລິດໃຫ້ໄດ້ຫຼາຍ ແລະ ຂະຫຍາຍການຕະຫຼາດອອກໄປຕື່ມອີກ. ທິດທາງຕໍ່ໜ້າກະ ເຮົາກະວ່າຈະຜັນຂະຫຍາຍ ຄືຢາກໄດ້ສົ່ງອອກຕ່າງປະເທດຫຼາຍຂຶ້ນເນາະ, ແລ້ວກະພາຍໃນແຂວງເຮົານີ້ໃຫ້ໄດ້ 18 ແຂວງສາກ່ອນເບື້ອງຕົ້ນຫັ້ນນະ. ດຽວນີ້ກຳລັງຊິເອົາເຂົ້າມິນິ CP ໃຫ້ໄດ້ 18 ແຂວງ ແລ້ວກະຈັ່ງຄ່ອຍຂະຫຍາຍໂຕອອກຕ່າງປະເທດ. ແຕ່ດຽວນີ້ຕ່າງປະເທດມີບໍ່? ກະມີ ເຂົາເຈົ້າຊື້ທາງອອນລາຍ. ແຈ່ວເຮົາບໍ່ມີສານກັນບູດ, ມີຜັກບົ່ວ ຜັກທຽມເນາະ. ຖ້າເອົາເຂົ້າຕູ້ເຢັນຈະສາມາດຮັກສາໄວ້ໄດ້ກິນຮອດ 5-6 ເດືອນ. ຄືເຮົາຕົ້ມເອງ ແລ້ວມັນຈະບໍ່ບູດ ແລ້ວກະບໍ່ປ່ຽນລົດຊາດ. ແລະ ຖ້າວ່າຕັກແລ້ວບໍ່ໃຫ້ເອົາແຈ່ວໄປໃສ່ຄືນຫັ້ນນະ. ເຮົາຕັກກິນພໍດີ ບໍ່ໃຫ້ໂຕເຫຼືອເອົາມາໃສ່ຄືນ ຈະບໍ່ເຮັດໃຫ້ແຈ່ວເຮົາບູດ. ກະດີໃຈຫຼາຍຢ່າງທີ່ມາເຮັດທຸລະກິດນີ້ ໄດ້ຮູ້ພໍ່ແມ່ອ້າຍນ້ອງຫຼາຍຄົນທີ່ວ່າຢູ່ໃນກຸ່ມທຸລະກິດ 18 ແຂວງ ເພາະເປັນງານໂອດອບ ເພິ່ນຈະເຊີນເຮົາໄປ. ເຈົ້າ ອີກເທື່ອໜຶ່ງເນາະ, ຂ້າພະເຈົ້າກໍຢາກຊັກຊວນອ້າຍນ້ອງພໍ່ແມ່ປະຊາຊົນ ອ້າຍນ້ອງເຮົາທັງພາຍໃນ ແລະ ຕ່າງປະເທດເນາະ, ພາຍໃນແຂວງເຮົາ ແລະ 18 ແຂວງຂອງປະເທດລາວເນາະ, ໃຫ້ມາຊື້ກິນຊື້ໃຊ້ຜະລິດຕະພັນລາວ, ເພື່ອສົ່ງເສີມຜະລິດຕະພັນລາວ ແລ້ວກະມີໄວ້ຕິດຕູ້ເຢັນ ແລະ ຈະດີເນາະ, ຕື່ນມາຕົ້ມໄຂ່ລວກຜັກ ແລ້ວປັ້ນເຊົ້າໄປການໄດ້ເລີຍເນາະ. ແລະ ສົນໃຈກະຊື້ໄດ້ໃນເບີໂທ ແລ້ວກະມີເຟສບຸກເດີ ຢູ່ໃນນີ້ເດີ, ມີເຟສບຸກ ແລະ ເບີໂທຢູ່ໃນນີ້. ສົນໃຈຊື້ ແລະ ຕິດຕໍ່ໄດ້ ຫຼືວ່າຢາກໄປເປັນຕົວແທນຂາຍ ເຮົາກະຈະມີລາຄາສົ່ງ, ອັນນັ້ນຄືລາຄາໜ້າຮ້ານເນາະ. ສະໜັບສະໜູນຜະລິດຕະພັນລາວ, ລາວເຮັດ ລາວໃຊ້ ລາວໄດ້ ລາວຈະເລີນເດີ. ຜົນສຳເລັດຂອງຄອບຄົວທ່ານນາງ ພອນທິບ ເພຍໄຊ ກໍຍ້ອນສະມາຊິກພາຍໃນຄອບຄົວມີການແບ່ງວຽກກັນ, ມີຄວາມສາມັກຄີຊ່ວຍເຫຼືອກັນ, ເປັນຄອບຄົວທີ່ມີຄວາມອົບອຸ່ນ. ໄປພ້ອມດຽວກັນນັ້ນ, ອົງການຈັດຕັ້ງແຕ່ລະຂັ້ນກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມຕະຫຼອດມາ, ໂດຍສະເພາະແມ່ນອົງການຈັດຕັ້ງສະຫະພັນແມ່ຍິງ. ໂດຍສະເພາະການແປຮູບອາຫານ ແລະ ຫຍັງຕ່າງໆ ແລະ ໂດຍສະເພາະໃນຄອບຄົວແມ່ພອນທິບ ປາແດກແຊບນີ້ ໃນໄລຍະຜ່ານມາ ທາງສະຫະພັນແມ່ຍິງແຂວງພວກເຮົາກໍໄດ້ປະສານສົມທົບກັບສະມາຄົມນັກທຸລະກິດຍິງ ໃນການສ້າງເງື່ອນໄຂໃຫ້ຜູ້ກ່ຽວຫັ້ນໄດ້ໄປເຂົ້າເຖິງຕະຫຼາດເນາະ, ໂດຍສະເພາະໃນການວາງເທດສະການຕ່າງໆໃນງານ ບໍ່ວ່າທາງສູນກາງຈັດ ຫຼືວ່າຕ່າງແຂວງ ຫຼືປະເທດເພື່ອນມິດເນາະ, ທາງແມ່ຍິງພວກເຮົາກໍໄດ້ປະສານສົມທົບ ອຳນວຍຄວາມສະດວກໃຫ້ຜູ້ກ່ຽວໄດ້ໄປວາງສະແດງ ເພື່ອວ່າໂຄສະນາສິນຄ້າຂອງຜູ້ກ່ຽວ. ນອກນີ້ໃນວັນສຳຄັນຕ່າງໆຂອງແມ່ຍິງ, ແມ່ຍິງແຂວງພວກເຮົາກໍແມ່ນໄດ້ເຊີນຜູ້ກ່ຽວຫັ້ນໄດ້ໄປວາງ ວັນທີ 8 ເດືອນ 3 ບໍ່ ວັນທີ 20 ເດືອນ 7 ຫຼືວັນຕ່າງໆ ໂດຍວາງຟຣີຫັ້ນແຫຼະເນາະ, ສະຖານທີ່ຟຣີ ທຸກຢ່າງໃຫ້ອຳນວຍຄວາມສະດວກ ມີແຕ່ເອົາເຄື່ອງໄປຂາຍຫັ້ນ. ແລະກະຜູ້ກ່ຽວກໍມີຄວາມບຸກບືນຫ້າວຫັນ ແລະຂ້າພະເຈົ້າໃນນາມອົງການຈັດຕັ້ງສະຫະພັນແມ່ຍິງ ຂໍຢັ້ງຢືນວ່າຜູ້ກ່ຽວນີ້ກໍຖືເປັນນັກທຸລະກິດໜຶ່ງທີ່ເປັນຕົວແບບໃຫ້ແກ່ເອື້ອຍນ້ອງແມ່ຍິງ ແລະຄິດວ່າຈະເປັນຜູ້ທີ່ສ້າງແຮງບັນດານໃຈໃຫ້ເອື້ອຍນ້ອງແມ່ຍິງເນາະ ໃນການເຮັດທຸລະກິດຂອງຕົວເອງເນາະ ໃນການຕັດສິນໃຈເຮັດທຸລະກິດຫັ້ນ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ເຊິ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ເອົາລະທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ຂໍໂທດທີ່ອ້າຍຜິດໄປ ຫຼົງພາດທຳຮ້າຍ ໃຫ້ໃຈຂອງນ້ອງປີ້ປົນ ທັງດ່າທັງຕີ ເຮັດໃຫ້ໃຈກາຍໝອງມົນ ສັ່ງຫົວໃຈຕົນ ໜ້າອາຍທຳຮ້າຍຜູ້ຍິງ. ອ້າຍເອີຍ ດຽວນີ້ລັດມີກົດໝາຍ ຄຸ້ມຄອງເອົາໄວ້ ສິດທິເດັກ ແລະ ຜູ້ຍິງ. ອ້າຍຢ່າເມີນເສີຍ ລະເລີຍໂທດຈະທັງຄີ ເຮັດແທ້ທຳຈິງ ໃນຂະບວນການກົດໝາຍ. ໂອ້ ອ້າຍຮູ້ແລ້ວ ຈະບໍ່ທຳຮ້າຍນ້ອງນາງ ຄອບຄົວຢູ່ຮຽງຄຽງຂ້າງ ດູແລລູກເຕົ້າຍິງຊາຍ. ຖ້າອ້າຍພັງພາດ ຈົ່ງຊ່ວຍຢັບຢັ້ງເຕືອນໄວ້ ສິດສະເໝີພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ຢຸດ ຢຸດ ຢຸດໃຊ້ຄວາມຮຸນແຮງຕໍ່ນ້ອງ ແລະ ລູກສາວເດີອ້າຍ. ໂດຍ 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 ອ້າຍຈະບໍ່ເຮັດອີກແລ້ວ. ໂອ້ ພໍ່ຍອດຊາຍ ເຈົ້າຢ່າໃຈຮ້າຍໄດ້ບໍ່? ບໍ່ຢາກພົບພໍ້ ຄຳເວົ້າທຳຮ້າຍຈິດໃຈ. ຂໍໂທດທີ່ອ້າຍຜິດໄປ ຫຼົງພາດທຳຮ້າຍ ໃຫ້ໃຈຂອງນ້ອງປີ້ປົນ ທັງດ່າທັງຕີ ເຮັດໃຫ້ໃຈກາຍໝອງໝົນ ສັ່ງຫົວໃຈຕົນ ໜ້າອາຍທຳຮ້າຍຜູ້ຍິງ. ອ້າຍເອີຍ ດຽວນີ້ລັດມີກົດໝາຍ ຄຸ້ມຄອງເອົາໄວ້ ສິດທິເດັກ ແລະ ຜູ້ຍິງ. ອ້າຍຢ່າເມີນເສີຍ ລະເລີຍໂທດຈະທັງຄີ ເຮັດແທ້ທຳຈິງ ໃນຂະບວນການກົດໝາຍ. ໂອ້ ອ້າຍຮູ້ແລ້ວ ຈະບໍ່ທຳຮ້າຍນ້ອງນາງ ຄອບຄົວຢູ່ຮຽງຄຽງຂ້າງ ດູແລລູກເຕົ້າຍິງຊາຍ. ຖ້າອ້າຍພັງພາດ ຈົ່ງຊ່ວຍຢັບຢັ້ງເຕືອນໄວ້ ສິດສະເໝີພາບຍິງຊາຍ ບໍ່ມີໃຜຕ້ອງທຳຮ້າຍກັນ. ສະບາຍດີພໍ່ຕູ້. ໂອ້ ສະບາຍດີ. ເປັນແນວໃດຫຼານໄປໂຮງຮຽນ ໄດ້ຮຽນຫຍັງແດ່ລະມື້ນີ້? ມື້ນີ້ຫຼານໄດ້ຮຽນວິຊາໂລກອ້ອມຕົວ. ສາວຄູເວົ້າເລື່ອງ 5 ປ ສູ່ຟັງ. ພໍ່ຕູ້ຮູ້ບໍ່ 5 ປ ມີຫຍັງແດ່? ກະຮູ້ແທ້ລະເນາະ 5 ປ ລະລະ. ຄັນຮູ້ກະເວົ້າໃຫ້ຫຼານຟັງເບິ່ງດູວ່າມີ ປ ຫຍັງແດ່? ກະມີ ປ 1 ຮອດ ປ 5 ທີ່ຫຼານຮຽນຫັ້ນຕະຫວາ. ຊິວ່າຫຍັງ 5 ປ ພໍ່ຕູ້ແຮ່ງຮູ້ຮອດ ປ ທີ 6 ພຸ້ນ. ປ ຫຍັງອີກ ປ ທີ 6 ຫັ້ນ? ປ ທີ 6 ປ ແມ່ຕູ້ຈົ່ມປົກໆມື້ເຊົ້າຫັ້ນເດ້. ພໍ່ຕູ້ເອີຍ ມັນບໍ່ແມ່ນທີ່ພໍ່ຕູ້ເວົ້າມາຫັ້ນນາ. ສາວຄູວ່າ 5 ປ ມີ ປ ທີ 1 ແມ່ນ ປ ປິດຝາພາຊະນະທີ່ເກັບນ້ຳໃນເຮືອນ ບໍ່ໃຫ້ມີຍຸງລາຍເຂົ້າໄປໄຂ່ໃສ່. ປ ທີ 2 ແມ່ນ ປ ປ່ຽນນ້ຳ ແລະ ຜັດຖູພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖາດຮອງຈອກນ້ຳ. ປ ທີ 3 ແມ່ນ ປ ປ່ອຍປາຫາງນົກຍູງ ເພື່ອໄປກິນໜອນນ້ຳ. ປ ທີ 4 ແມ່ນ ປ ປັບປຸງ ບໍ່ໃຫ້ນ້ຳຄ້າງຂັງກະໂປະກະປ໋ອງຢາງຕີນລົດເກົ່າ. ປ ທີ 5 ແມ່ນ ປ ປະຕິບັດເປັນປະຈຳທຸກໆອາທິດ. ໂອ້ ແມ່ນຫວາ ພໍ່ຕູ້ບໍ່ຮູ້ເດ້. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້ ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້ ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ ທີ່ເປັນກຳລັງແຮງອັນສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.